ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ພະເຈົ້າຢາເວດີຕໍ່ທຸກໆຄົນ, ຄືຜູ້ທີ່ໄວ້ວາງໃຈໃນພະອົງນັ້ນ. ພະຄຳເພງຄຳຄວນ ບົດທີ 3 ຂໍ້ທີ 25. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົາເປັນລາຍການທີ່ເປັນພະພອນໃຫ້ກັບທ່ານຜູ້ຟັງ, ໃຫ້ທ່ານຜູ້ຟັງນັ້ນມີຄວາມຫວັງໃນຊີວິດ, ໃຫ້ທ່ານຜູ້ຟັງນັ້ນມີກຳລັງໃຈໃນຊີວິດ, ແລ້ວກໍການດຳເນີນຊີວິດຂອງທ່ານຜູ້ຟັງຈະຫຼີກເວັ້ນຈາກສິ່ງຊົ່ວຮ້າຍ. ຊີວິດຂອງທ່ານຜູ້ຟັງຈະເປັນຊີວິດທີ່ໄດ້ຮັບການປ່ຽນແປງໃໝ່ ເມື່ອທ່ານຜູ້ຟັງຮັບຟັງລາຍການຂອງພວກເຮົາ ແລະ ຖອດຖອນບົດຮຽນເອົາໄປປະຍຸກໃຊ້. ທ່ານຜູ້ຟັງກໍຈະມີແນວທາງໃນການດຳເນີນຊີວິດທີ່ດີ. ຊີວິດຂອງທ່ານຜູ້ຟັງກໍຈະເປັນຊີວິດທີ່ມີຄວາມສຸກ, ປະສົບຜົນສຳເລັດ ແລະ ໄດ້ຮັບການອວຍພອນຈາກພະເຈົ້າ, ທ່ານຜູ້ຟັງ. ເພາະວ່າລາຍການຂອງພວກເຮົາ ດັ່ງທີ່ໄດ້ກ່າວມາ ກໍຄືວ່າໄດ້ນຳສະເໜີເລື່ອງລາວ, ຄຳສອນ, ຄຳແນະນຳ, ເຫດການທີ່ເກີດຂຶ້ນ ແລ້ວກໍເຫດການທີ່ເປັນຄວາມຈິງໃນປະຫວັດສາດທີ່ພະຄຣິດທຳຄຳພີໄດ້ບັນທຶກໄວ້. ພະຄຣິດທຳຄຳພີນັ້ນເປັນຖ້ອຍຄຳຂອງພະເຈົ້າ ແລະ ເປັນຖ້ອຍຄຳທີ່ມີລິດເດດ ສາມາດປ່ຽນແປງຊີວິດຂອງພວກເຮົາ, ເຮັດໃຫ້ພວກເຮົາເປັນຄົນທີ່ມີສະຕິປັນຍາໃນພະເຈົ້າໄດ້, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ມື້ນີ້ເອງ ຂ້າພະເຈົ້າຢາກນຳທ່ານຜູ້ຟັງມາຮັບຟັງນຳກັນໃນຫົວຂໍ້ໃໝ່, ເຊິ່ງເປັນຫົວຂໍ້ທີ່ມີຊື່ວ່າ ຜູ້ໃດເປັນເຈົ້າຂອງທີ່ແທ້ຈິງ, ທ່ານຜູ້ຟັງ. ຊີວິດຂອງພວກເຮົາ, ລົມຫາຍໃຈຂອງພວກເຮົາ, ຊັບສົມບັດທີ່ພວກເຮົາມີ, ເຮືອນຊານບ້ານຊ່ອງ, ລົດລາງພາຫະນະ ຫຼືວ່າຊີວິດການເປັນຢູ່ທຸກສິ່ງທຸກຢ່າງ ແມ່ນໃຜເປັນກຳມະສິດ, ທ່ານຜູ້ຟັງ? ໃນຄວາມເປັນຈິງ, ຕາມຄວາມຮູ້ຄວາມເຂົ້າໃຈຂອງຄົນທົ່ວໄປກໍຄືວ່າ ຊັບສົມບັດຂອງໃຜກໍເປັນຂອງຄົນນັ້ນ, ຊີວິດຂອງໃຜກໍເປັນຂອງຄົນນັ້ນ, ທ່ານຜູ້ຟັງ. ແຕ່ວ່າທ່ານຜູ້ຟັງທີ່ເຄົາລົບ, ໃນຄວາມເປັນຈິງແລ້ວ ພະຄຣິດທຳຄຳພີມີຄຳຕອບ, ທ່ານຜູ້ຟັງ. ຄົນທີ່ເປັນກຳມະສິດ ຫຼືວ່າເປັນເຈົ້າຂອງຊີວິດ ແລ້ວກໍຊັບສິນຂອງຄົນເຮົານັ້ນ ກໍຄືອົງພະຜູ້ເປັນເຈົ້ານັ້ນເອງ, ທ່ານຜູ້ຟັງ, ຜູ້ເປັນກຳມະສິດ, ຜູ້ເປັນເຈົ້າຂອງທີ່ແທ້ຈິງ, ບໍ່ວ່າຈະເປັນເຮືອນຊານບ້ານຊ່ອງຂອງພວກເຮົາ, ຄອບຄົວຂອງພວກເຮົາ, ພະເຈົ້າຊົງເປັນເຈົ້າຂອງກຳມະສິດຢ່າງແທ້ຈິງ, ທ່ານຜູ້ຟັງ. ເມື່ອຟັງມາຮອດນີ້, ທ່ານຜູ້ຟັງ, ບາງທ່ານກໍຈະມີຄຳຖາມວ່າ ເປັນໄປໄດ້ແນວໃດ? ເປັນຫຍັງພະເຈົ້າຈຶ່ງເປັນຜູ້ມີກຳມະສິດ ຫຼືວ່າເປັນເຈົ້າຂອງຊີວິດຂອງພວກເຮົາ? ພະເຈົ້າຊົງເປັນເຈົ້າຂອງໃນຊັບສົມບັດ ຫຼືວ່າທຸກສິ່ງທຸກຢ່າງທີ່ພວກເຮົາມີ, ພະເຈົ້າເປັນເຈົ້າຂອງໄດ້ແນວໃດ, ທ່ານຜູ້ຟັງ? ພວກເຮົາມີຄຳຕອບ, ເຊິ່ງໃນພະຄຣິດທຳຄຳພີໄດ້ບັນທຶກໄວ້ເປັນຊີວິດຂອງຊາຍຜູ້ໜຶ່ງຊື່ວ່າກະສັດດາວິດ, ທ່ານຜູ້ຟັງ. ເພິ່ນໄດ້ຍ້ອງຍໍສັນລະເສີນພະເຈົ້າ, ເພາະວ່າຊີວິດຂອງເພິ່ນນັ້ນມີປະສົບການກັບພະເຈົ້າ, ແລ້ວກໍເມື່ອເຖິງຈຸດໜຶ່ງ ຊີວິດຂອງເພິ່ນກໍຍອມຮັບວ່າພະເຈົ້າຊົງເປັນເຈົ້າຂອງຊີວິດຂອງເພິ່ນ, ເປັນເຈົ້າຂອງທຸກສິ່ງທຸກຢ່າງທີ່ເພິ່ນມີ, ທ່ານຜູ້ຟັງ. ໃຫ້ພວກເຮົາມາຮັບຟັງນຳກັນ ຢູ່ໃນພະທຳ 1 ຂ່າວຄາວ ບົດທີ 29 ຂໍ້ທີ 10 ເຖິງຂໍ້ທີ 15. ໃນບ່ອນນີ້ພະຄຣິດທຳຄຳພີໄດ້ກ່າວໄວ້ວ່າ, ກະສັດດາວິດໄດ້ສັນລະເສີນອົງພະຜູ້ເປັນເຈົ້າຕໍ່ໜ້າທີ່ປະຊຸມທັງຫຼາຍ. ເພິ່ນກ່າວວ່າ, ຂ້າແດ່ອົງພະຜູ້ເປັນເຈົ້າ, ພະເຈົ້າແຫ່ງອິດສະຣາເອນ, ບັນພະບຸລຸດຂອງຂ້ານ້ອຍ, ຂໍໃຫ້ພະອົງຈົ່ງໄດ້ຮັບຄຳຍົກຍໍສັນລະເສີນຕະຫຼອດໄປເທີ້ນ. ຂ້າແດ່ອົງພະຜູ້ເປັນເຈົ້າ, ພະອົງຊົງຍິ່ງໃຫຍ່ ແລະ ຊົງລິດເດດ, ມີໄຊຊະນະ, ງົດງາມ ແລະ ເຕັມປ່ຽມດ້ວຍສະຫງ່າລາສີ. ທຸກສິ່ງໃນສະຫວັນຊັ້ນຟ້າ ແລະ ທີ່ເທິງແຜ່ນດິນໂລກກໍເປັນຂອງພະອົງ. ຂ້າແດ່ອົງພະຜູ້ເປັນເຈົ້າ, ພະອົງເປັນຈອມກະສັດ, ປົກຄອງເໜືອສັບພະທຸກສິ່ງ. ຄວາມຮັ່ງມີ ແລະ ຊັບສົມບັດທັງໝົດກໍມາຈາກພະອົງທັງສິ້ນ. ພະອົງປົກປ້ອງຄຸ້ມຄອງສັບພະທຸກສິ່ງດ້ວຍກຳລັງ ແລະ ລິດເດດຂອງພະອົງ. ແລະ ພະອົງບັນດານໃຫ້ຜູ້ໃດຜູ້ໜຶ່ງຍິ່ງໃຫຍ່ ແລະ ເຂັ້ມແຂງໄດ້. ບັດນີ້ ພະເຈົ້າຂອງຂ້ານ້ອຍເອີຍ, ພວກຂ້ານ້ອຍຂໍໂມທະນາຂອບພະຄຸນ ແລະ ຍ້ອງຍໍສັນລະເສີນພະນາມອັນຮຸ່ງເຮືອງຂອງພະອົງ. ຕາມທີ່ຈິງແລ້ວ, ປະຊາຊົນຂອງພະອົງ ແລະ ຂ້ານ້ອຍເອງຈະຖວາຍສິ່ງໃດໆແກ່ພະອົງບໍ່ໄດ້ດອກ, ເພາະທຸກສິ່ງເປັນຂອງຂວັນມາຈາກພະອົງທັງສິ້ນ. ພວກຂ້ານ້ອຍກໍພຽງແຕ່ຖວາຍສິ່ງທີ່ເປັນຂອງພະອົງຄືນໃຫ້ພະອົງເທົ່ານັ້ນ. ພວກຂ້ານ້ອຍມີຊີວິດທີ່ຜ່ານມາດັ່ງຄົນທີ່ຖືກເນລະເທດ ແລະ ຄົນຕ່າງດ້າວ, ເໝືອນດັ່ງບັນພະບຸລຸດຂອງພວກຂ້ານ້ອຍທີ່ເຄີຍເປັນມາ. ຊີວິດຂອງພວກຂ້ານ້ອຍປຽບດັ່ງເງົາທີ່ຜ່ານພົ້ນໄປ, ແລະ ພວກຂ້ານ້ອຍກໍບໍ່ອາດຫຼີກລ່ຽງຈາກຄວາມຕາຍໄດ້. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືເນື້ອໃນຈາກພະຄຣິສຕະທຳຄຳພີທີ່ໄດ້ບັນທຶກໄວ້ໃຫ້ພວກເຮົາເຫັນວ່າ ປະຊາກອນຂອງພະເຈົ້າກໍຄືຊົນຊາດອິດສະຣາເອນ, ແລ້ວກໍໃນເວລານັ້ນມີຜູ້ນຳຊື່ວ່າດາວິດ, ເຊິ່ງເປັນກະສັດຜູ້ປົກຄອງຊົນຊາດອິດສະຣາເອນ. ແລະ ກະສັດດາວິດນີ້ໄດ້ຮູ້ຈັກ, ໄດ້ເຂົ້າໃຈຄວາມຈິງເຖິງພະລັກສະນະຂອງພະເຈົ້າ, ກໍຄືວ່າຄວາມເປັນພະເຈົ້າຂອງອົງພະຜູ້ເປັນເຈົ້ານັ້ນເອງ, ທ່ານຜູ້ຟັງ. ເພິ່ນໄດ້ອະທິຖານຍ້ອງຍໍສັນລະເສີນພະເຈົ້າ, ໂມທະນາຂອບຄຸນພະເຈົ້າດ້ວຍຄວາມຈິງ, ແລ້ວກໍເປັນບົດຮຽນໃຫ້ພວກເຮົາໄດ້ຄິດໄດ້ຕຶກຕອງວ່າ ອັນທີ່ຈິງແລ້ວ ຫຼືວ່າແທ້ທີ່ຈິງແລ້ວ ພະເຈົ້າຊົງເປັນເຈົ້າຂອງທຸກໆສິ່ງ, ທ່ານຜູ້ຟັງ. ແມ່ນແຕ່ຊີວິດຂອງພວກເຮົາ, ລົມຫາຍໃຈຂອງພວກເຮົາ, ພະເຈົ້າຊົງເປັນເຈົ້າຂອງ. ຊັບສົມບັດ, ສິ່ງທີ່ພວກເຮົາມີ, ສິ່ງທີ່ພວກເຮົາຄອບຄອງ, ພະເຈົ້າຊົງເປັນເຈົ້າຂອງ, ທ່ານຜູ້ຟັງ. ດັ່ງນັ້ນ, ສອດຄ່ອງກັບຫົວຂໍ້ທີ່ພວກເຮົາກຳລັງຮັບຟັງນຳກັນໃນມື້ນີ້ກໍຄືວ່າ ແມ່ນໃຜເປັນເຈົ້າຂອງທີ່ແທ້ຈິງ, ທ່ານຜູ້ຟັງ. ກ່ອນທີ່ພວກເຮົາຈະຮຽນຮູ້ລາຍລະອຽດໃນຫົວຂໍ້ນີ້ ແລ້ວກໍຖອດຖອນບົດຮຽນຈາກເນື້ອໃນໃນພະຄຣິສຕະທຳຄຳພີ, ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງຮັບຟັງນຳກັນໃນຊ່ວງຕໍ່ໄປ. ແມ່ນການບາບຂອງພວກເຈົ້ານັ້ນແຫຼະ ທີ່ແຍກເຈົ້າຈາກພະອົງ. ໃນບາງຄັ້ງຊີວິດວຸ່ນວາຍສັບສົນ, ຄວາມທຸກ ແລະ ຄວາມມືດມົນປະປົນໃນຊີວິດເຮົາ ແລະ ມີຫຼາຍຄັ້ງບັນຫາເຂົ້າມາທັບຖົມ, ເສັ້ນທາງຂອງເຮົາມືດມົນ, ບໍ່ມີທີ່ຈະເດີນໄປ. ເປັນຢ່າງນີ້ມານານ ແລະ ບໍ່ຮູ້ວ່າດ້ວຍເຫດໃດ, ບໍ່ມີໃຜມາສົນໃຈໃນຊີວິດເຮົາ. ພະເຈົ້າບໍ່ໄດ້ຫູຕຶງ, ພະເຈົ້າບໍ່ໄດ້ອ່ອນແອ. ຄວາມຈິງທີ່ແທ້ ມັນເປັນເພາະບາບຂອງເຮົາ, ຄວາມບາບໃຫ້ເຮົາເຫີນຫ່າງຈາກທາງຂອງພະອົງ. ເຫດສະນັ້ນເຮົາຕ້ອງກັບໃຈ, ພະເຈົ້າຈະໃຫ້ອະໄພ ແລະ ໃຫ້ເຮົາມີຊີວິດໃໝ່. ໃນຊີວິດ ພະເຈົ້າຈະຊົງອວຍພອນ ເປັນຄວາມສຸກທີ່ຖາວອນ ແລະ ມີຊີວິດນິລັນ. ເປັນຢ່າງນີ້ມານານ ແລະ ບໍ່ຮູ້ວ່າດ້ວຍເຫດໃດ, ບໍ່ມີໃຜມາສົນໃຈໃນຊີວິດເຮົາ. ພະເຈົ້າບໍ່ໄດ້ຫູຕຶງ, ພະເຈົ້າບໍ່ໄດ້ອ່ອນແອ. ຄວາມຈິງທີ່ແທ້ ມັນເປັນເພາະບາບຂອງເຮົາ, ຄວາມບາບໃຫ້ເຮົາເຫີນຫ່າງຈາກທາງຂອງພະອົງ. ເຫດສະນັ້ນເຮົາຕ້ອງກັບໃຈ, ພະເຈົ້າຈະໃຫ້ອະໄພ ແລະ ໃຫ້ເຮົາມີຊີວິດໃໝ່. ພະເຈົ້າຈະຊົງອວຍພອນ ເປັນຄວາມສຸກທີ່ຖາວອນ ແລະ ມີຊີວິດນິລັນ. ເປັນຢ່າງນີ້ມານານ ແລະ ບໍ່ຮູ້ວ່າດ້ວຍເຫດໃດ ບໍ່ມີໃຜມາສົນໃຈໃນຊີວິດເຮົາ. ພະເຈົ້າບໍ່ໄດ້ຫູຕຶງ ພະເຈົ້າບໍ່ໄດ້ອ່ອນແອ. ຄວາມຈິງທີ່ແທ້ ມັນເປັນເພາະບາບຂອງເຮົາ, ຄວາມບາບໃຫ້ເຮົາເຫີນຫ່າງຈາກທາງຂອງພະອົງ. ເຫດສະນັ້ນເຮົາຕ້ອງກັບໃຈ, ພະເຈົ້າຈະໃຫ້ອະໄພ ແລະ ໃຫ້ເຮົາມີຊີວິດໃໝ່. ທ່ານຜູ້ຟັງທີ່ເຄົາລົບ, ຂອບພະຄຸນພະເຈົ້າ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ໃຜເປັນເຈົ້າຂອງທີ່ແທ້ຈິງໃນທຸກໆສິ່ງ? ທ່ານຜູ້ຟັງ, ແມ່ນໃຜເປັນເຈົ້າຂອງທີ່ແທ້ຈິງ? ບໍ່ວ່າຈະເປັນຊີວິດຂອງພວກເຮົາ, ລົມຫາຍໃຈຂອງພວກເຮົາ, ອະນາຄົດຂອງພວກເຮົາ, ສິ່ງຂອງທີ່ພວກເຮົາເປັນເຈົ້າຂອງຢູ່, ບໍ່ວ່າຈະເປັນເຮືອນຊານບ້ານຊ່ອງ, ລົດລາງພາຫະນະ ຫຼືວ່າດິນດອນຕອນຫຍ້າ, ເງິນຄຳກຳແກ້ວ, ທຸກຢ່າງແມ່ນໃຜເປັນເຈົ້າຂອງ? ທ່ານຜູ້ຟັງ, ຄຳຕອບກໍຄືວ່າ ອົງພະຜູ້ເປັນເຈົ້ານັ້ນເອງຊົງເປັນເຈົ້າຂອງທຸກສິ່ງທຸກຢ່າງ, ທ່ານຜູ້ຟັງ. ນີ້ກໍຄືຄວາມຈິງ ແລ້ວກໍພວກເຮົາບໍ່ສາມາດຫຼີກລ່ຽງໄດ້, ທ່ານຜູ້ຟັງ. ເປັນຄວາມຈິງ ເຊິ່ງພວກເຮົາໄດ້ອ່ານໃນພະຄຳຂອງພະເຈົ້າ, ນັ້ນກໍຄືພະຄຣິດທຳຄຳພີ ເຊິ່ງເປັນຄຳຍ້ອງຍໍສັນລະເສີນພະເຈົ້າ, ເຊິ່ງກະສັດດາວິດເປັນຜູ້ຍ້ອງຍໍສັນລະເສີນພະເຈົ້າ. ເພິ່ນກໍໄດ້ເປີດເຜີຍໃຫ້ພວກເຮົາເຫັນຄວາມຈິງ. ກະສັດດາວິດເພິ່ນກ່າວວ່າ ຂ້າແດ່ອົງພະຜູ້ເປັນເຈົ້າ, ພະເຈົ້າແຫ່ງອິດສະຣາເອນ, ບັນພະບຸລຸດຂອງຂ້ານ້ອຍເອີຍ, ຂໍໃຫ້ພະອົງໄດ້ຮັບຄຳຍ້ອງຍໍສັນລະເສີນຕະຫຼອດໄປເທີ້ນ. ທ່ານຜູ້ຟັງທີ່ເຄົາລົບ, ກະສັດດາວິດເລີ່ມຕົ້ນດ້ວຍການຍ້ອງຍໍສັນລະເສີນພະເຈົ້າ, ໃຫ້ຄຳຍ້ອງຍໍສັນລະເສີນ, ໃຫ້ການນະມັດສະການພະເຈົ້ານັ້ນດຳລົງຢູ່ຕະຫຼອດນິລັນດອນ, ກໍຄືຕະຫຼອດໄປ. ເປັນຫຍັງຄຳຍ້ອງຍໍສັນລະເສີນພະເຈົ້າຈຶ່ງໃຫ້ດຳລົງຢູ່ຕະຫຼອດໄປ? ກໍຍ້ອນວ່າພະເຈົ້າຊົງເປັນພະເຈົ້າຜູ້ມີຊີວິດຢູ່ຕະຫຼອດນິລັນດອນ. ເພາະວ່າພະເຈົ້າຊົງເປັນພະເຈົ້າຜູ້ຊົງຢູ່ເໜືອການເວລາ, ຢູ່ເໜືອສະຖານທີ່. ການເວລາບໍ່ໄດ້ເຮັດໃຫ້ພະເຈົ້ານັ້ນຕ້ອງອ່ອນແອ, ຕ້ອງເຖົ້າແກ່ລົງ, ຕ້ອງຕາຍໄປ, ບໍ່ແມ່ນແນວນັ້ນ. ເພາະວ່າພະເຈົ້າຊົງເປັນພະເຈົ້າຢູ່ເໜືອຄວາມຕາຍ, ຢູ່ເໜືອການເວລາ, ຢູ່ເໜືອປະຫວັດສາດ. ພະເຈົ້າຍັງຊົງເຂັ້ມແຂງ ແລ້ວກໍເປັນພະເຈົ້າຜູ້ຊົງຍິ່ງໃຫຍ່ຕະຫຼອດໄປ, ທ່ານຜູ້ຟັງ. ທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາຮູ້ວ່າພະເຈົ້າຊົງເປັນເຈົ້າຂອງທຸກສິ່ງແລ້ວ, ໃຫ້ພວກເຮົາຖວາຍກຽດແດ່ພະເຈົ້າໃນທຸກສິ່ງທີ່ພວກເຮົາມີ, ທ່ານຜູ້ຟັງ, ກໍຄືວ່າມີຊີວິດທີ່ຂອບພະຄຸນພະເຈົ້າສະເໝີ, ມີຊີວິດທີ່ໃຫ້ກຽດພະເຈົ້າສະເໝີ, ຍ້ອນພະອົງຊົງມອບທຸກສິ່ງທຸກຢ່າງໃຫ້ກັບພວກເຮົາ. ອີກດ້ານໜຶ່ງ, ທ່ານຜູ້ຟັງ, ເມື່ອພວກເຮົາຮູ້ວ່າພະເຈົ້າຊົງມີລິດອຳນາດຄອບຄອງທຸກສິ່ງ, ໃຫ້ພວກເຮົາທູນຂໍສິ່ງທີ່ພວກເຮົາຍັງບໍ່ມີ, ສິ່ງທີ່ພວກເຮົາຍັງຈຳເປັນ, ສິ່ງທີ່ພວກເຮົາຕ້ອງການ, ສິ່ງທີ່ພວກເຮົາຂາດເຂີນ, ໃຫ້ພວກເຮົາອະທິຖານຂໍກັບພະເຈົ້າໄດ້. ພະເຈົ້າບໍ່ແມ່ນພະເຈົ້າຜູ້ຊົງຂີ້ຖີ່, ບໍ່ແມ່ນພະເຈົ້າທີ່ຂີ້ໜຽວ ຫຼືວ່າບໍ່ໄດ້ເຮັດຫຍັງບໍ່ໄດ້, ບໍ່ແມ່ນແນວນັ້ນ. ພະເຈົ້າຜູ້ຊົງເຂົ້າໃຈພວກເຮົາ, ພະອົງຊົງຮັກພວກເຮົາທຸກຄົນ. ພວກເຮົາເປັນບຸດທີ່ຮັກຂອງພະອົງ, ລູກທີ່ຮັກຂອງພະເຈົ້າ. ຂໍກັບພະເຈົ້າ, ພະເຈົ້າກໍຊົງຕອບຢ່າງແນ່ນອນ, ທ່ານຜູ້ຟັງ. ດັ່ງນັ້ນ, ໃຫ້ພວກເຮົາຂໍກັບພະເຈົ້າ. ເຮົາຍັງຂາດສະຕິປັນຍາ, ຂໍສະຕິປັນຍາຈາກພະເຈົ້າ. ເຮົາຍັງຂາດເຂີນເລື່ອງວັດຖຸເງິນຄຳ, ຂໍພະເຈົ້າປະທານໃຫ້. ເຮົາຢາກໄດ້ດິນດອນຕອນຫຍ້າ, ຢາກໄດ້ເຮືອນຊານບ້ານຊ່ອງບ່ອນຢູ່ອາໄສ, ໃຫ້ເຮົາຂໍກັບພະເຈົ້າ. ພະເຈົ້າຊົງຕອບພວກເຮົາ, ອວຍພອນພວກເຮົາ. ບາງຄົນຍັງເປັນຄົນໂສດ, ຢາກຂໍຄູ່ຄອງຄູ່ຊີວິດທີ່ດີ, ຮັກພະເຈົ້າ, ໃຫ້ພວກເຮົາອະທິຖານຂໍກັບພະເຈົ້າ. ບາງຄົນແຕ່ງດອງແລ້ວຍັງບໍ່ມີລູກມີເຕົ້າ, ໃຫ້ເຮົາອະທິຖານຂໍລູກຂໍເຕົ້າຈາກພະເຈົ້າ. ຫຼາຍຄົນແຕ່ງງານແລ້ວ, ແຕ່ງດອງແລ້ວ, ມີລູກມີເຕົ້າແລ້ວ, ຄອບຄົວຍັງຂາດຄວາມສຸກ, ຂາດຄວາມປີຕິຍິນດີ, ຂາດສັນຕິສຸກ, ຄວາມອົບອຸ່ນ, ໃຫ້ເຮົາຂໍຈາກພະເຈົ້າ, ໃຫ້ພະເຈົ້າຊົງມອບໃຫ້ກັບພວກເຮົາ, ທ່ານຜູ້ຟັງ. ພວກເຮົາສາມາດຂໍກັບພະເຈົ້າໄດ້ຢ່າງທຸກໆເລື່ອງ, ທ່ານຜູ້ຟັງ. ຂໍ້ຕໍ່ໄປໄດ້ບອກວ່າ, ຂ້າແດ່ອົງພະຜູ້ເປັນເຈົ້າ, ພະອົງຊົງຍິ່ງໃຫຍ່ ແລະ ຊົງລິດເດດ, ມີໄຊຊະນະ, ງົດງາມ ແລະ ເຕັມໄປດ້ວຍສະຫງ່າລາສີ. ທຸກສິ່ງໃນສະຫວັນຊັ້ນຟ້າ ແລະ ທີ່ເທິງແຜ່ນດິນໂລກກໍເປັນຂອງພະອົງ. ຂ້າແດ່ອົງພະຜູ້ເປັນເຈົ້າ, ພະອົງເປັນຈອມກະສັດປົກຄອງເໜືອສັບພະທຸກສິ່ງ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືຄວາມຈິງທີ່ຍິ່ງໃຫຍ່ ທີ່ລ້ຳເລີດ ທີ່ພະຄຣິສຕະທຳຄຳພີໄດ້ເປີດເຜີຍໃຫ້ພວກເຮົາເຫັນ. ພະລັກສະນະຂອງພະເຈົ້າ, ພະອົງຊົງຍິ່ງໃຫຍ່, ເປັນພະເຈົ້າຜູ້ຊົງໃຫຍ່ທີ່ສຸດ, ບໍ່ແມ່ນພະເຈົ້າເລັກນ້ອຍ, ທ່ານຜູ້ຟັງ. ພະເຈົ້າຊົງຍິ່ງໃຫຍ່ ແລ້ວກໍມີລິດເດດທີ່ບໍ່ຈຳກັດ. ພະເຈົ້າຊົງເປັນພະເຈົ້າຜູ້ຊົງມີໄຊຊະນະ. ກະສັດດາວິດບອກວ່າ ພະອົງມີໄຊຊະນະ, ໝາຍເຖິງພະເຈົ້າບໍ່ໄດ້ພ່າຍແພ້, ທ່ານຜູ້ຟັງ. ພະເຈົ້າຜູ້ຊົງສະຫງ່າລາສີງົດງາມ ແລ້ວກໍເຕັມປ່ຽມດ້ວຍພະສະຫງ່າລາສີ ກໍຄືພະລັດສະໝີ, ກໍຄືພະເຈົ້າຊົງເປັນພະເຈົ້າທີ່ມີສະຫງ່າລາສີ, ທ່ານຜູ້ຟັງ. ບໍ່ສາມາດມີສິ່ງໃດມາປິດບັງສະຫງ່າລາສີຂອງພະເຈົ້າໄດ້. ແລ້ວກໍສິ່ງທີ່ເປີດເຜີຍໃຫ້ພວກເຮົາເຫັນຄວາມຈິງໃນຄວາມເປັນເຈົ້າຂອງ, ໃນລິດອຳນາດ, ໃນກຳມະສິດຂອງພະເຈົ້າ ກໍຄືວ່າທຸກໆສິ່ງໃນສະຫວັນຊັ້ນຟ້າ ແລະ ທີ່ເທິງແຜ່ນດິນໂລກກໍເປັນຂອງພະອົງ. ທ່ານຜູ້ຟັງ, ທີ່ເທິງສະຫວັນຊັ້ນຟ້າມີຫຍັງ? ກໍຄືແຜ່ນດິນສະຫວັນ, ບັນດາເທວະດາເປັນລ້ານໆ ເປັນໂກດໆ ແລ້ວກໍດວງເດືອນ ດວງດາວ ຈັກກະວານນີ້ຢູ່ເທິງຟ້າ, ທຸກຢ່າງເປັນຂອງພະເຈົ້າ. ພະເຈົ້າຊົງເປັນພະຜູ້ສ້າງ, ທ່ານຜູ້ຟັງ, ແລະ ທີ່ເທິງແຜ່ນດິນໂລກກໍເປັນຂອງພະອົງ. ແມ່ນຫຍັງຢູ່ໃນແຜ່ນດິນໂລກ? ຢູ່ໃນແຜ່ນດິນໂລກ ແມ່ນ້ຳລຳເຊ, ພູຜາປ່າໄມ້, ແຕ່ລະທະວີບ, ແຕ່ລະປະເທດ, ແຕ່ລະຊົນຊາດຊົນເຜົ່າ, ມະນຸດທຸກຄົນ, ແລ້ວກໍສັດທັງປວງ, ສັດບົກ, ສັດນ້ຳ, ສັດປ່າ, ລ້ວນແຕ່ເປັນຂອງພະເຈົ້າ, ທ່ານຜູ້ຟັງ. ພະເຈົ້າຊົງຄອບຄອງ. ຂໍ້ທີ 12 ໄດ້ບອກວ່າ ຄວາມຮັ່ງມີ ແລະ ຊັບສົມບັດທັງໝົດກໍມາຈາກພະອົງທັງສິ້ນ. ພະອົງປົກປ້ອງຄຸ້ມຄອງສັບພະທຸກສິ່ງດ້ວຍກຳລັງ ແລະ ລິດເດດຂອງພະອົງເອງ, ແລະ ພະອົງບັນດານໃຫ້ຜູ້ໃດຜູ້ໜຶ່ງຍິ່ງໃຫຍ່ ແລະ ເຂັ້ມແຂງໄດ້. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ກັບມາທີ່ຈຸດເລີ່ມຕົ້ນຂອງໂລກນີ້, ຂອງຈັກກະວານນີ້ ກໍຄືບໍ່ໄດ້ເກີດຂຶ້ນໂດຍບັງເອີນ, ແຕ່ມີຜູ້ສ້າງຂຶ້ນ ກໍຄືພະເຈົ້າຜູ້ຊົງຍິ່ງໃຫຍ່ ທີ່ພະອົງຊົງສ້າງທຸກສິ່ງທັງປວງ, ທ່ານຜູ້ຟັງ. ເມື່ອພະເຈົ້າຊົງສ້າງທຸກສິ່ງທາງດ້ານວັດຖຸ, ພະອົງກໍຊົງສ້າງມະນຸດທຸກຄົນ, ໃຫ້ມະນຸດນັ້ນມີຊີວິດ. ສະນັ້ນ ພະເຈົ້າຊົງເປັນເຈົ້າຂອງຊີວິດຂອງມະນຸດທຸກຄົນ, ເປັນເຈົ້າຂອງລົມຫາຍໃຈຂອງພວກເຮົາ, ທ່ານຜູ້ຟັງ. ເຊິ່ງຂໍ້ຕໍ່ໄປພວກເຮົາຈະຮຽນຮູ້ວ່າ ວັນເວລາຂອງມະນຸດນັ້ນມີຄວາມຈຳກັດ. ພະເຈົ້າຊົງຈຳກັດອາຍຸໄຂຂອງມະນຸດແຕ່ລະຄົນ. ດັ່ງທີ່ພະຄຳຂອງພະເຈົ້າໄດ້ບອກວ່າ ວັນເວລາຂອງພວກເຮົານັ້ນຢູ່ໃນເວລາຂອງພະເຈົ້າ. ພະເຈົ້າຈະຊົງກຳນົດເວລາຂອງແຕ່ລະຄົນ. ບໍ່ມີຜູ້ໃດສາມາດຢູ່ໄດ້ຕະຫຼອດໄປ, ມີຊີວິດທີ່ຢູ່ຂ້າມຟ້າໄດ້, ບໍ່ມີຜູ້ໃດ, ແຕ່ວ່າທຸກຄົນຕ້ອງເຂົ້າສູ່ຄວາມຕາຍ. ເຊິ່ງຂໍ້ທີ 15 ພວກເຮົາຈະໄດ້ຮັບຟັງນຳກັນ. ທ່ານຜູ້ຟັງທີ່ເຄົາລົບ, ພະເຈົ້າຊົງເປັນຜູ້ບັນດານໃຫ້ຜູ້ໃດຜູ້ໜຶ່ງຍິ່ງໃຫຍ່ ແລະ ເຂັ້ມແຂງໄດ້. ໃນທີ່ນີ້ກະສັດດາວິດໄດ້ມີປະສົບການໃນຊີວິດສ່ວນຕົວອັນແທ້ຈິງຂອງເພິ່ນ. ກະສັດດາວິດເພິ່ນມາຈາກທົ່ງໄຮ່ທົ່ງນາ, ມາຈາກອາຊີບເປັນຄົນລ້ຽງແກະ, ເປັນເດັກນ້ອຍທຳມະດາສາມັນ. ແຕ່ກະສັດດາວິດນັ້ນໄດ້ຮັບການຊົງເຈີມໂດຍພະເຈົ້າ, ກໍຄືພະເຈົ້າຊົງເອີ້ນເພິ່ນໃຫ້ເປັນກະສັດຄອບຄອງຊົນຊາດອິດສະຣາເອນ. ພະເຈົ້າຊົງຊ່ອຍດາວິດຜ່ານທາງທຸກໆຄວາມທຸກຍາກລຳບາກ, ທຸກໆສະໜາມຮົບ, ທຸກໆການຕໍ່ສູ້. ພະເຈົ້າຊົງຢູ່ນຳຊີວິດຂອງກະສັດດາວິດ ໃຫ້ເພິ່ນມີໄຊຊະນະເໜືອສັດຕູ. ພວກເຮົາຈະເຫັນໃນພະຄຣິສຕະທຳຄຳພີທີ່ໄດ້ບັນທຶກໄວ້, ກະສັດດາວິດໄດ້ສູ້ກັບທະຫານເອກຂອງສັດຕູຊາວຟີລິສຕິນ, ເຊິ່ງເປັນຄົນຍັກ ຊື່ວ່າໂກລີອັດ. ພະເຈົ້າຊ່ອຍດາວິດໃຫ້ເອົາຊະນະນັກຮົບທີ່ຍິ່ງໃຫຍ່ຂອງສັດຕູ, ພຽງແຕ່ໃຊ້ກ້ອນຫີນ ແລ້ວກໍຢາງກະທຸນເທົ່ານັ້ນ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ, ພວກເຮົາຈະເຫັນວ່າກະສັດດາວິດມີປະສົບການທີ່ພະເຈົ້າຊ່ອຍເພິ່ນ ແລະ ຍົກຊູຊີວິດຂອງເພິ່ນ, ແຕ່ງຕັ້ງຊີວິດຂອງເພິ່ນໃຫ້ເປັນກະສັດຂອງຊົນຊາດອິດສະຣາເອນ, ທ່ານຜູ້ຟັງ. ຂອບພະຄຸນພະເຈົ້າ. ສະນັ້ນຊີວິດຂອງພວກເຮົາກໍເຊັ່ນດຽວກັນ, ທ່ານຜູ້ຟັງທີ່ເຄົາລົບ. ເຮືອນຊານບ້ານຊ່ອງຂອງພວກເຮົາ, ຊີວິດລົມຫາຍໃຈຂອງພວກເຮົານັ້ນ, ບໍ່ແມ່ນພວກເຮົາເປັນເຈົ້າຂອງ, ແຕ່ພະເຈົ້າເອງຊົງເປັນເຈົ້າຂອງຢ່າງແທ້ຈິງ, ທ່ານຜູ້ຟັງ. ຫາກພວກເຮົາບໍ່ເຂົ້າໃຈຄວາມຈິງເຫຼົ່ານີ້, ພວກເຮົາກໍຈະຫຼົງທາງ, ທ່ານຜູ້ຟັງ. ເພາະວ່າຫຍັງ? ໃນສັງຄົມໃນຍຸກປັດຈຸບັນ, ໃນໂລກທີ່ວັດຖຸນິຍົມ ຫຼືວ່າຄົນທີ່ໃຫ້ວັດຖຸສິ່ງຂອງສຳຄັນນັ້ນ, ໃນຖານະທີ່ພວກເຮົາເຊື່ອວາງໃຈໃນພະເຈົ້າ, ກໍຄືເປັນຄຣິສຕຽນ, ໃຫ້ພວກເຮົາມີຄວາມເຂົ້າໃຈວ່າ ພະເຈົ້າຊົງເປັນເຈົ້າຂອງທຸກສິ່ງທຸກຢ່າງ, ຊັບສົມບັດທັງສິ້ນລ້ວນແຕ່ມາຈາກພະເຈົ້າ, ໃຫ້ພວກເຮົາໄດ້ຄອບຄອງ, ທ່ານຜູ້ຟັງ. ພວກເຮົາຕ້ອງໃຫ້ຊັບສົມບັດ ຫຼືວ່າວັດຖຸສິ່ງຂອງທີ່ພວກເຮົາຄອບຄອງນັ້ນ ເປັນສິ່ງທີ່ມາຈາກພະເຈົ້າຊົງມອບໃຫ້ພວກເຮົາປົກຄອງ, ໃຫ້ພວກເຮົາເບິ່ງແຍງ. ແລ້ວກໍຈຸດທີ່ສຳຄັນທີ່ສຸດກໍຄືພະເຈົ້າຊົງເປັນເຈົ້າຂອງ, ພະເຈົ້າສຳຄັນກວ່າຊັບສົມບັດ, ພະເຈົ້າຊົງສຳຄັນກວ່າວັດຖຸສິ່ງຂອງ. ແລ້ວພວກເຮົາກໍຈະພົບຄວາມສຸກທີ່ແທ້ຈິງໃນຊີວິດ, ກໍຄືຊີວິດທີ່ໄດ້ຮູ້ຈັກກັບພະເຈົ້າ ແລ້ວກໍເຮັດໃນສິ່ງທີ່ພະເຈົ້າຊົງພໍໃຈ, ທ່ານຜູ້ຟັງ. ຫາກພວກເຮົາບໍ່ໄດ້ມີຄວາມເຂົ້າໃຈ ຫຼືວ່າຮຽນຮູ້ຢ່າງຊັດເຈນກ່ຽວກັບທັດສະນະຂອງພວກເຮົາຕໍ່ຊັບສົມບັດແລ້ວ, ຊັບສົມບັດນັ້ນກໍຈະເປັນສາເຫດເຮັດໃຫ້ພວກເຮົາມີຄວາມທຸກໃຈ, ມີຄວາມໂສກເສົ້າ, ທ່ານຜູ້ຟັງ. ຫາກທັດສະນະຄະຕິ ຫຼືວ່າທ່າທີມຸມມອງຂອງພວກເຮົາຕໍ່ຊັບສົມບັດບໍ່ໄດ້ຖືກຕ້ອງແລ້ວ, ຊັບສິນກໍຈະເຮັດໃຫ້ພວກເຮົາມີຄວາມທຸກ, ທ່ານຜູ້ຟັງ. ພວກເຮົາກໍຈະໃຫ້ລົດລາງ, ພາຫະນະ, ດິນດອນຕອນຫຍ້ານັ້ນສຳຄັນກວ່າ. ຍົກຕົວຢ່າງ, ເມື່ອພວກເຮົາຊື້ລົດໃໝ່, ທ່ານຜູ້ຟັງ, ຊື້ລົດໃໝ່ ແຕ່ວ່າມັນຖືກຂູດ ຫຼືວ່າຖືກແມ່ນຫຍັງມາຕຳມັນໃຫ້ມັນບຸ້ມໜ້ອຍໜຶ່ງ, ພວກເຮົາກໍທຸກໃຈ, ທ່ານຜູ້ຟັງ. ຫຼືວ່າພວກເຮົາມີເຄື່ອງນຸ່ງຫົ່ມທີ່ລາຄາແພງໆ ຫຼືວ່າເຟີນີເຈີທີ່ລາຄາແພງໆ, ໂຊຟາທີ່ລາຄາແພງໆ, ແຕ່ວ່າມີກາເຟ ຫຼືວ່າມີຫຍັງເຫ່ຍໃສ່, ພວກເຮົາກໍທຸກໃຈແລ້ວ, ທ່ານຜູ້ຟັງ. ຫຼືວ່າການທີ່ວັດຖຸສິ່ງຂອງພວກເຮົາຖືກລັກໄປ ຫຼືວ່າສູນເສຍ, ຕົກເຫ່ຍເສຍຫາຍໄປ, ເຮັດໃຫ້ພວກເຮົາບໍ່ມີສັນຕິສຸກ. ຊີວິດຂອງພວກເຮົາບໍ່ມີສັນຕິສຸກ, ມີແຕ່ຄວາມທຸກໂສກເສົ້າ, ເສຍໃຈ, ເສຍດາຍ. ຢ່າໃຫ້ເປັນແນວນັ້ນ, ທ່ານຜູ້ຟັງ. ພວກເຮົາເສຍດາຍໄດ້, ແຕ່ຢ່າເສຍໃຈ, ຢ່າໂສກເສົ້າ, ເພາະວ່າພະເຈົ້າຊົງເປັນສັນຕິສຸກທີ່ແທ້ຈິງໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ແລ້ວກໍພະເຈົ້າຊົງເປັນເຈົ້າຂອງກຳມະສິດໃນທຸກສິ່ງທຸກຢ່າງທີ່ພວກເຮົາມີ. ພວກເຮົາຕ້ອງສະຫຼະສິດໃນການເປັນເຈົ້າຂອງ, ກໍຄືໃຫ້ພະເຈົ້າຊົງເປັນເຈົ້າຂອງ. ພວກເຮົາເປັນຜູ້ທີ່ເບິ່ງແຍງຮັບຜິດຊອບເທົ່ານັ້ນ, ທ່ານຜູ້ຟັງ. ຫາກພວກເຮົາເຂົ້າໃຈຢ່າງຊັດເຈນ, ພວກເຮົາກໍຈະບໍ່ໄດ້ຍຶດຕິດຢູ່ກັບວັດຖຸສິ່ງຂອງ, ທ່ານຜູ້ຟັງ. ພວກເຮົາຮູ້ວ່າພະເຈົ້າຊົງເປັນເຈົ້າຂອງທີ່ແທ້ຈິງ, ແລ້ວກໍພວກເຮົາຈະໃຊ້ວັດຖຸສິ່ງຂອງໄດ້ຢ່າງສະຫຼາດ, ໄດ້ຢ່າງມີສະຕິປັນຍາ, ແລ້ວກໍມີຄວາມສຸກກັບສິ່ງເຫຼົ່ານັ້ນ. ຊັບສົມບັດທີ່ແທ້ຈິງທີ່ມີຄຸນຄ່ານິລັນດອນນັ້ນກໍຄື ຊັບສົມບັດຢູ່ໃນແຜ່ນດິນສະຫວັນນັ້ນເອງ, ທ່ານຜູ້ຟັງ. ການທີ່ພວກເຮົາບົວລະບັດຮັບໃຊ້ພະເຈົ້າ, ສຳແດງຄວາມຮັກ, ຊ່ອຍເຫຼືອຄົນອື່ນໆ, ປະກາດຂ່າວປະເສີດ, ເປັນພະຍານເລື່ອງລາວຂອງພະເຈົ້າໃຫ້ກັບຄົນອື່ນໆໄດ້ມາຮູ້ຈັກກັບອົງພະເຢຊູເຈົ້າ, ຫຼືວ່າການດຳເນີນຊີວິດໃນການສະແດງອອກເຖິງການເປັນລູກຂອງພະເຈົ້າ, ໃຫ້ຄົນອື່ນໄດ້ເຫັນວ່າພວກເຮົາເປັນລູກຂອງພະເຢຊູເຈົ້າ, ເປັນປະຊາກອນຂອງພະເຈົ້າ, ຄົນອື່ນໄດ້ຍ້ອງຍໍຊົມເຊີຍພະເຈົ້າທີ່ພວກເຮົາເຊື່ອ, ນັ້ນກໍເປັນບຳເໜັດລາງວັນທີ່ຍິ່ງໃຫຍ່ ແລ້ວກໍບໍ່ໄດ້ເສື່ອມສູນໄປ, ທ່ານຜູ້ຟັງ. ນັ້ນກໍຄືຊັບສົມບັດທີ່ມີຄ່າຢ່າງແທ້ຈິງ. ໃຫ້ພວກເຮົາມາຮັບຟັງໃນຂໍ້ຕໍ່ໄປທີ່ບອກວ່າ, ຂໍ້ 13 ບັດນີ້ພະເຈົ້າຂອງຂ້ານ້ອຍເອີຍ, ພວກຂ້ານ້ອຍຂໍໂມທະນາຂອບພະຄຸນ ແລະ ຍ້ອງຍໍສັນລະເສີນພະນາມອັນຮຸ່ງເຮືອງຂອງພະອົງ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາມີທ່າທີຄືກັນກັບກະສັດດາວິດ ທີ່ມີຊີວິດທີ່ຍ້ອງຍໍສັນລະເສີນພະເຈົ້າ. ຊີວິດທີ່ຍ້ອງຍໍສັນລະເສີນກໍຄືນະມັດສະການພະເຈົ້ານັ້ນ ເປັນສິ່ງທີ່ມີຄຸນຄ່າ, ເປັນສິ່ງທີ່ຈຳເປັນ ແລ້ວກໍສຳຄັນທີ່ສຸດໃນຊີວິດຂອງພວກເຮົາ, ທ່ານຜູ້ຟັງ. ເພາະວ່າພວກເຮົາໃຫ້ພະເຈົ້າສຳຄັນ, ໃຫ້ພະເຈົ້າເປັນທີ່ໜຶ່ງ, ໃຫ້ພະເຈົ້າໄດ້ຮັບກຽດ, ນັ້ນກໍເປັນສິ່ງທີ່ຖືກຕ້ອງແລ້ວ, ທ່ານຜູ້ຟັງ. ຂໍ້ທີ 14 ໄດ້ບອກວ່າ, ຕາມທີ່ຈິງແລ້ວ ປະຊາຊົນຂອງພະອົງ ແລະ ຂ້ານ້ອຍຈະຖວາຍສິ່ງໃດໆໃຫ້ແກ່ພະອົງບໍ່ໄດ້ດອກ, ເພາະທຸກສິ່ງເປັນຂອງຂວັນມາຈາກພະອົງທັງສິ້ນ, ແລະ ພວກຂ້ານ້ອຍກໍພຽງແຕ່ຖວາຍສິ່ງທີ່ເປັນຂອງພະອົງຄືນໃຫ້ພະອົງເທົ່ານັ້ນ. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ກະສັດດາວິດເຂົ້າໃຈຢ່າງຊັດເຈນວ່າ ຊີວິດການເປັນຢູ່ຂອງເພິ່ນນັ້ນແມ່ນມາຈາກພະເຈົ້າເປັນຜູ້ມອບໃຫ້, ທ່ານຜູ້ຟັງ, ແມ່ນແຕ່ລົມຫາຍໃຈຂອງເພິ່ນ. ແລ້ວກໍນອກຈາກນັ້ນ, ຖານະຕຳແໜ່ງຂອງດາວິດເຊິ່ງເປັນກະສັດ ກໍມາຈາກພະເຈົ້າຊົງມອບໃຫ້, ພະເຈົ້າແຕ່ງຕັ້ງໃຫ້, ທ່ານຜູ້ຟັງ. ແລ້ວກໍຊັບສົມບັດ, ວັດຖຸເງິນຄຳ, ທຸກສິ່ງທຸກຢ່າງ ລ້ວນແຕ່ເປັນຂອງພະເຈົ້າ, ພະເຈົ້າຊົງເປັນເຈົ້າຂອງ. ການທີ່ດາວິດຖວາຍນັ້ນໃຫ້ກັບພະເຈົ້າ ກໍເປັນການຄືນສິ່ງທີ່ເປັນຂອງພະເຈົ້າກັບຄືນໃຫ້ກັບພະອົງ, ທ່ານຜູ້ຟັງ. ດາວິດໄດ້ເຂົ້າໃຈຢ່າງຊັດເຈນວ່າ ພະເຈົ້າເປັນເຈົ້າຂອງ, ທ່ານຜູ້ຟັງ. ດັ່ງນັ້ນ, ຊົນຊາດອິດສະຣາເອນກໍເປັນກຳມະສິດຂອງພະເຈົ້າ, ພະເຈົ້າຊົງເປັນເຈົ້າຂອງຊົນຊາດອິດສະຣາເອນ. ເຊັ່ນດຽວກັນ, ທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາກໍເຊັ່ນດຽວກັນ. ທຸກສິ່ງທຸກຢ່າງເປັນຂອງພະເຈົ້າ. ຂໍ້ຕໍ່ໄປ ຂໍ້ທີ 15 ເຊິ່ງເປັນຄຳຕອບ ຫຼືວ່າເປັນຄວາມໝາຍຂອງຊີວິດຂອງພວກເຮົາ ໄດ້ບອກວ່າ ພວກຂ້ານ້ອຍມີຊີວິດທີ່ຜ່ານມາ ຄືດັ່ງຄົນຖືກເນລະເທດ ແລະ ຄົນຕ່າງດ້າວ, ເໝືອນດັ່ງບັນພະບຸລຸດຂອງພວກຂ້ານ້ອຍທີ່ເຄີຍເປັນມາ. ຊີວິດຂອງພວກຂ້ານ້ອຍປຽບດັ່ງເງົາທີ່ຜ່ານພົ້ນໄປ ແລະ ພວກຂ້ານ້ອຍກໍບໍ່ອາດຫຼີກລ່ຽງຈາກຄວາມຕາຍໄດ້. ແມ່ນແລ້ວທ່ານຜູ້ຟັງທີ່ເຄົາລົບ, ດາວິດຮູ້ວ່າ ຊີວິດຂອງເພິ່ນນັ້ນທີ່ເປັນຊົນຊາດອິດສະຣາເອນ ມາຈາກບັນພະບຸລຸດຂອງເພິ່ນ ຊື່ວ່າອັບຣາຮາມນັ້ນເອງ, ເຊິ່ງເປັນບັນພະບຸລຸດແຫ່ງຄວາມເຊື່ອ, ເປັນຜູ້ຊາຍທີ່ຢຳເກງພະເຈົ້າ ແລ້ວກໍເປັນຕົ້ນກຳເນີດຂອງຊົນຊາດອິດສະຣາເອນ. ແລ້ວກໍດາວິດຮູ້ວ່າພະເຈົ້າຊົງອວຍພອນຊົນຊາດອິດສະຣາເອນໃຫ້ເປັນຊົນຊາດທີ່ຍິ່ງໃຫຍ່ ແລະ ກໍເຂັ້ມແຂງ ແລ້ວກໍຖວາຍກຽດແດ່ພະເຈົ້າ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ, ພວກເຮົາຈະເຫັນວ່າດາວິດໄດ້ຮູ້ຈັກຄວາມໝາຍທີ່ແທ້ຈິງຂອງມະນຸດເຮົາ ກໍຄືວ່າມະນຸດຂອງພວກເຮົານັ້ນມີຊີວິດທີ່ມີຄວາມຈຳກັດ, ຊີວິດຢູ່ໃນວັນເວລາທີ່ພະເຈົ້າຊົງກຳນົດ. ທ່ານຜູ້ຟັງ, ບໍ່ມີຜູ້ໃດໜີພົ້ນ ຫຼືວ່າຫຼີກລ່ຽງຈາກຄວາມຕາຍໄດ້. ສະນັ້ນ, ຊີວິດຂອງຄົນເຮົາ, ຂອງມະນຸດເຮົາ ຈຶ່ງເປັນສິ່ງທີ່ຊົ່ວຄາວ, ບໍ່ແມ່ນສິ່ງທີ່ຢູ່ໄດ້ຍືນຍາວຕະຫຼອດໄປ, ບໍ່ແມ່ນແນວນັ້ນ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ດາວິດຈຶ່ງເຂົ້າເຝົ້າພະເຈົ້າ, ອະທິຖານວິງວອນກັບພະເຈົ້າ, ຍ້ອງຍໍສັນລະເສີນພະເຈົ້າ ຜູ້ຊົງເປັນເຈົ້າຂອງຟ້າສະຫວັນ. ທ່ານຜູ້ຟັງ, ຫາກພວກເຮົາໄດ້ຮູ້ຈັກກັບພະເຈົ້າ, ພວກເຮົາກໍໄດ້ເປັນປະຊາກອນຂອງພະເຈົ້າ, ໄດ້ເຂົ້າໃນແຜ່ນດິນສະຫວັນ. ແລ້ວກໍຊີວິດຂອງພວກເຮົານັ້ນກໍຈະບໍ່ໄດ້ຖືກຕັດສິນລົງໂທດຕົກນະລົກບຶງໄຟ. ຊີວິດຂອງພວກເຮົາກໍຈະໄດ້ຢູ່ກັບພະເຈົ້າຕະຫຼອດໄປ, ເພາະວ່າພະເຈົ້າຊົງເປັນເຈົ້າຂອງສະຫວັນ. ການທີ່ພວກເຮົາຈະເຂົ້າສະຫວັນໄດ້ ກໍຕ້ອງຮູ້ຈັກເຈົ້າຂອງສະຫວັນ. ສະນັ້ນທ່ານຜູ້ຟັງທີ່ເຄົາລົບ, ຄວາມຈິງຂອງມະນຸດກໍຄືວ່າພວກເຮົາເກີດມາຈາກທ້ອງແມ່ໂຕເປົ່າ. ເມື່ອພວກເຮົາຈາກໄປ, ພວກເຮົາກໍຈາກໄປໂຕເປົ່າ, ບໍ່ສາມາດເອົາສິ່ງໃດໄປໄດ້. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາເຂົ້າໃຈ ແລ້ວກໍມີຄວາມຊັດເຈນກ່ຽວກັບຊັບສົມບັດທີ່ພວກເຮົາມີຢູ່, ເຮືອນຊານບ້ານຊ່ອງ, ດິນດອນຕອນຫຍ້າ, ສິ່ງເຫຼົ່ານີ້ ພະເຈົ້າຊົງເປັນເຈົ້າຂອງ, ພະເຈົ້າຊົງເປັນຜູ້ມອບໃຫ້ພວກເຮົາເບິ່ງແຍງ, ທ່ານຜູ້ຟັງ. ແລ້ວກໍສິ່ງທີ່ສຳຄັນທີ່ສຸດ ໃຫ້ພວກເຮົາມີຄວາມສະໜິດສະໜົມ, ມີຄວາມຜູກພັນ, ມີຄວາມສຳພັນທີ່ດີກັບພະເຈົ້າເທົ່ານັ້ນ. ຂອບພະຄຸນພະເຈົ້າ, ທ່ານຜູ້ຟັງ. ດັ່ງນັ້ນ ສະຫຼຸບກໍຄືວ່າທຸກສິ່ງທຸກຢ່າງເປັນຂອງພະເຈົ້າ. ພະເຈົ້າຊົງເປັນເຈົ້າຂອງແມ່ນແຕ່ຊີວິດຂອງພວກເຮົາ. ເມື່ອພວກເຮົາຮູ້ວ່າພະເຈົ້າຊົງເປັນເຈົ້າຂອງແລ້ວ, ພວກເຮົາກໍຍິ່ງມີຄວາມອົບອຸ່ນ, ມີຄວາມໝັ້ນໃຈ. ທ່ານຜູ້ຟັງ, ພວກເຮົາຈະບໍ່ໄດ້ກັງວົນ, ຈະບໍ່ໄດ້ຫວັ່ນໄຫວ ເມື່ອພວກເຮົາຮູ້ວ່າຊີວິດຂອງພວກເຮົາ, ລົມຫາຍໃຈຂອງພວກເຮົາເປັນຂອງພະເຈົ້າ. ພະເຈົ້າຈະຊົງເບິ່ງແຍງເອງ. ຊີວິດຂອງພວກເຮົາ, ພະອົງຈະຊົງເບິ່ງແຍງໃຫ້ມີຄວາມຈະເລີນຮຸ່ງເຮືອງ, ໃຫ້ມີອະນາຄົດທີ່ດີ, ມີຄອບຄົວທີ່ອົບອຸ່ນ, ແລ້ວກໍມີຊີວິດທີ່ອຸດົມສົມບູນ, ບໍ່ໄດ້ຂາດເຂີນ, ບໍ່ໄດ້ຂາດແຄນສິ່ງໃດ, ທ່ານຜູ້ຟັງ. ນີ້ກໍຄືສິ່ງທີ່ເປັນພະພອນ, ຍ້ອນວ່າພວກເຮົາໄດ້ຮູ້ຈັກກັບພະເຈົ້າ, ຍ້ອນວ່າພະເຈົ້າເປັນເຈົ້າຂອງຊີວິດຂອງພວກເຮົາ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ທ່ານຜູ້ຟັງທ່ານໃດທີ່ຍັງບໍ່ໄດ້ມີຫຼັກປະກັນໃນຊີວິດ, ທ່ານຜູ້ຟັງທ່ານໃດທີ່ຍັງບໍ່ໄດ້ຮູ້ຈັກກັບພະເຈົ້າ, ຜູ້ເປັນເຈົ້າຂອງແຜ່ນດິນສະຫວັນ, ຜູ້ເປັນເຈົ້າຂອງແຜ່ນດິນໂລກ ແລະ ຄອບຄອງສິ່ງທັງປວງ, ໃຫ້ທ່ານຜູ້ຟັງເປີດໃຈຮັບເຊື່ອວາງໃຈໃນອົງພະເຢຊູເຈົ້າ, ເຊິ່ງເປັນພະເຈົ້າອົງດຽວທີ່ແທ້ຈິງ, ເປັນພະເຈົ້າທີ່ຍິ່ງໃຫຍ່ສູງສຸດ, ເປັນກະສັດເໜືອກະສັດ, ເປັນເຈົ້ານາຍເໜືອຈອມເຈົ້ານາຍທັງປວງ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ. ແລ້ວຊີວິດຂອງທ່ານຜູ້ຟັງກໍຈະເປັນຊີວິດທີ່ມີຄວາມໝາຍ, ເປັນຊີວິດທີ່ໄດ້ຮັບການປ່ຽນແປງໃໝ່ຢ່າງແທ້ຈິງ, ແລ້ວກໍຊີວິດຂອງທ່ານຜູ້ຟັງກໍຈະເປັນຊີວິດທີ່ມີພະລັງ, ມີໄຊຊະນະເໜືອສິ່ງຊົ່ວຮ້າຍທັງປວງ, ມີໄຊຊະນະເໜືອຜີມານຮ້າຍ, ສິ່ງທີ່ເປັນຄວາມບາບ, ສິ່ງທີ່ເປັນມົນທິນ, ພວກເຮົາກໍມີໄຊຊະນະໂດຍເພິ່ງພາໃນອົງພະເຢຊູເຈົ້າ. ທ່ານຜູ້ຟັງ, ຂອບພະຄຸນພະເຈົ້າ. ດັ່ງນັ້ນ, ຂ້າພະເຈົ້າຢາກໜູນໃຈໃຫ້ທ່ານຜູ້ຟັງທີ່ຈະຍຶດໝັ້ນໃນຄວາມເຊື່ອວາງໃຈໃນພະເຈົ້າ ແລະ ໃຫ້ພະອົງຊົງເປັນເຈົ້າຂອງທຸກສິ່ງ. ພວກເຮົາເປັນປະຊາກອນຂອງພະອົງ. ພະອົງຈະຊົງອວຍພອນຊີວິດຂອງພວກເຮົາຢ່າງແນ່ນອນ. ລູກເຕົ້າຂອງພວກເຮົາ, ຄອບຄົວ, ອະນາຄົດຂອງພວກເຮົາຈະສົດໃສຢ່າງແນ່ນອນ. ຂອບພະຄຸນພະເຈົ້າ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ.